ชั่วโมง โอ้ จีเนาะ โอ้ ก็ 2 โมงแล้ว ເຊ ນ້ອງເນາະ ໂຕມາໃຫ້ກໍຊື້ ອາຈານເສົາແຄນເດີ ເຮັດບຸນຍາຕໍ່ເຊ ໂອ້ ສະຕ້ອງໂດເຊ ເອົາ ສະຕ້ອງຕື້ແຮ ມາສະຕ້ອງແຮ. ໂອ້ ເລີກເກີນແລ້ວ ເຈົ້າອາຈານສົມເນາະ ໂອ້ ອາຈານສົມແຄ່ໄຫນ. ອາຈານ ອາຈານເອີຍ ອາຈານ ໂອ້ ມາອີກແລ້ວ ໂອ້ຍ ຄືນອນຄັກແທ້. ໂອ້ ຝັນຊື້ເລກເດ້. ສ່ຽວ ມື້ນີ້ເຮົາຊິມາບອກສ່ຽວສອນພາສາລາວໃຫ້ ເພາະວ່າເຮົາກໍຮຽນຈົບມາແລ້ວ ແຕ່ວ່າເວົ້າຄືເຮົາບໍ່ເຂົ້າບໍ່ຕົງເລີຍ ເຂົາບໍ່ຮູ້ເລີຍ. ໂອ້ ສ່ຽວ ເອົາເງິນມາກ່ອນຕິ ຈ້າງນະ. ຊິມີເງິນຢູ່ໃສສ່ຽວ? ມີເງິນບໍ່ໄດ້ເດ້ ຄັນບໍ່ມີເງິນກໍເອົາກະຮອກບໍ ຫຼືວ່າອັນໃດກໍໄດ້ລະສ່ຽວ ແຕ່ວ່າເຮົາມີຄ່າໜ້ອຍໜຶ່ງ ເຮົາຈັ່ງເຮັດໄດ້. ໂອ້ຍ ຊ່ວງນີ້ເຂົາຍິງບໍ່ໄດ້ອະ ໂຕຮອກນະ ເຂົາຍິງໄດ້ອະ ໂຕໜູໄຫວຊື່ ເຈົ້າຊິເອົາ ເອົາ ນ້ອງຊິຊື້ໂຕໜູໄຫວໃຫ້ເຈົ້າແຫຼະ. ໜູໄຫວເຮົາມັກກິນນະ ເອົາເຂົ້າຈີ່ຊະ ເຂົ້າຈີ່ກໍໄດ້ຕິ ມີບໍ່? ມີເຂົ້າຈີ່ນະ ຄັນຊິເອົານະ ຕ້ອງສອນຂ້ອຍກ່ອນ ສອນແລ້ວ ຄັນຂ້ອຍເວົ້າໄດ້ກໍເຮົາໄປຊື້ເດີ. ເອີ ມື້ອື່ນເຊົ້າເດີ ນ້ອງມາຫາອ້າຍເດີ ອ້າຍສອນໃຫ້ຊົ່ວໂມງ 2 ຊົ່ວໂມງ ຕອນເຊົ້າປະມານ 7 ໂມງ 50 ນີ້ເດີ. ເວົ້າຄັນຊັ້ນນະ ມື້ນີ້ສ່ຽວຍັງບໍ່ທັນສອນເນາະ. ແມ່ນ. ເອີ ຄັນສ່ຽວບໍ່ທັນນະ ອ້າຍກໍຊິເມືອກ່ອນ ມື້ນີ້ອ້າຍຈຶ່ງມາເດີ. ວັນມັນຊິເອີ້ນອ້າຍນ້ອງ ເອີ ມື້ນີ້ເຮີ້ຍ ອັນສ່ຽວເມືອເຮືອນກ່ອນ ເມືອວ່າເດີ ກຽມເຈຍກຽມບິກມາ ມາມື້ເຊົ້າເຮົາຊິສອນເຮີ້ຍ ຢ່າມາສວຍໄດ້ໃດ 11 ໂມງເຮົາມາເດ້. ດ້ວຍ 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 ຊັ້ນໃຫ້ເມືອກ່ອນເດີສ່ຽວ. ເອົາ ເມືອໂລດ. ເອີ ເຈີກັນມື້ອື່ນ. ໂອ້ ມື້ອື່ນຊິສອນຫຍັງໃຫ້ມັນວະ ມັນຈຶ່ງເຂົ້າໃຈວະ. ກູກໍບໍ່ຮູ້ວ່າເນີນນະ ພາສາລາວ ບໍ່ໄດ້ລີບໍ່ເດີ. ໂອ້ ສະບາຍດີອາຈານ. ສະບາຍດີ ມາເຮັດຫຍັງ? ໂອ້ ກໍຄືເຮົານັດໝາຍໄວ້ມື້ນັ້ນແຫຼະ. ໂອ້ ເຂົ້າຈີ່ຊື້ມາແລ້ວຫວາ? ລືມຊື້ແລ້ວ ມື້ອື່ນກ່ອນ ສອນມື້ນີ້ ມື້ອື່ນນ້ອງມາ ນ້ອງຊິຊື້ມາໃຫ້ອາຈານ. ບໍ່ຕົວະອາຈານຕິ? ໂອ້ ຄົນເນີສ່ຳນີ້ຊິຕົວະຈັ່ງໃດ? ໂອ້ ມີສອງສາມຄົນມາຕົວະເຮົາແລ້ວໃດ໋ ຕົວະເຮົາ ເຮົາສອນເຮີ້ ແຕ່ບໍ່ຊື້ມາເຮີ້ນະ. ເຂົາວ່າຊິຊື້ປາແລກມາເຮີ້ ແຕ່ບໍ່ຊື້ມາເຮີ້ ສອນຫຼາຍແລ້ວເລີຝ້າຍ. ອັນນີ້ບໍ່ຕົວະຕິ? ຕົວະ ບໍ່ຕົວະ ສອນເຮີ້ລອງເບິ່ງ. ເອີ ສະຖານທີ່ເຮົາຊິຮຽນ ຮຽນຢູ່ໃສ? ຍັງວ່າເນາະ ເຮົາຮຽນ ຍັງບໍ່ມີໂຮງຮຽນນະ ແຕ່ວ່າໄປສອນຢູ່ບ່ອນໃດກໍໄດ້ນະ. ໄປສອນບ່ອນນະ ບ່ອນບໍ່ຫຼາຍຄົນເຫັນ. ຊາຈິກຸງເນາະ. ຊິເປົ່ານະ. ໂອ້ ບໍ່ຮູ້ວ່າບ່ອນນະ ຂ້ອຍວ່າມີແນວປົກເທິງໃຫ້ເຮົາຢູ່ລຸ່ມໃຫ້ຈຶ່ງບໍ່ຮ້ອນນະ. ເອີ ບ່ອນມີຮົ່ມເນາະ. ເອີ ໂອເຄ ໄປຢູ່ບ່ອນເດີ. ມີບໍ່? ໄປເຮັດນັ້ນເນາະ. ໂອ້ ໄປພຸ້ນເນາະ. ໄປ ໄປ. ໂອ້ ບໍ່ໄດ້ອາບນ້ຳຕິ? ໂອ້ ອາບ ບ່ອນນີ້ເນາະ. ເອີ ບ່ອນນີ້ກໍໄດ້. ໂອ້ ນັ່ງນີ້ເລີຍ. ຈານມານັ່ງຫັ້ນນະ. ມື້ນີ້ນ້ອງຊິມາໃຫ້ອາຈານສອນຕົວນີ້ ສອນແລ້ວກໍແປເຮີ້ ເພາະວ່າສ່ວນຫຼາຍນ້ອງໄປເວົ້າເຂົາບໍ່ເຂົ້າໃຈລະເນຍ. ອັນນີ້ເລກ 7. ອັນນີ້ຫວາ ນ້ອງມາຮຽນນຳອາຈານມື້ນີ້ ນ້ອງຢາກຮູ້ອັນນີ້ຫວາ? ອັນນີ້ແມ່ນນ້ອງວ່າອັນເດີນີ້ ເດັກເດີນີ້. ອາຈານ ຕົວນີ້ມັນເປັນເລກ 7 ນະ. ເວລາຂ້ອຍໄປເວົ້າ ຂ້ອຍໄປເວົ້າໃຫ້ເຂົາຟັງນະ ເຂົາບໍ່ເຂົ້າເລື່ອງນຳເນຍ. ນ້ອງວ່າເລກ 7 ຫວາ? ເລກ 7 ຫວາເດັກເດີ? ເອີ ນ້ອງວ່າເລກ 7 ເຂົາວ່າບໍ່ຖືກ ແຕ່ວ່ານ້ອງກໍວ່າຖືກແລ້ວ ເຂົາວ່າບໍ່ຖືກອີກ. ຊິໃຫ້ອາຈານພິຈາລະນາເບິ່ງວ່ານ້ອງເວົ້າຖືກ ວ່າເວົ້າຜິດນະ. ໂອ້ ອັນນີ້ນ້ອງວ່າເລກ 7 ເນາະ. ແມ່ນອາຈານ. ໂອ້ ບໍ່ຖືກເດ້ ອັນນີ້ເຂົາເອີ້ນເລກ 7 ເລກ 7 ນະ. ວ່າມັນ ອາຈານຊິຂຽນອັນຕົວຢ່າງໃຫ້ເບິ່ງເດີ. ໂອເຄ. ນີ້ອາຈານຊິມາອະທິບາຍເຮີ້ ອັນນີ້ມັນເລກ 7 ອັນນີ້ກໍເລກ 7 ແຕ່ວ່ານ້ອງເວົ້າແລ້ວອອກຕົວນີ້ເນາະ ອອກເລກ ອອກ 7 ນີ້ເນາະ. ອັນ 7 ນີ້ມັນບໍ່ຖືກ ອັນນີ້ 7 ນີ້ ເຂົາວ່າ 7 ລອງເວົ້າເບິ່ງດູ. ໂອ້ ອາຈານເອີຍ ເຂົາເວົ້າກໍຖືກນະ ແຕ່ວ່າເຂົາບໍ່ຖືກ ຂ້ອຍຊິລອງເວົ້າໃຫ້ເຈົ້າຟັງເດີ. ແມ່ນ. ອັນນີ້ກໍວ່າ 7. No. ອັນນີ້ກໍວ່າ 7 ເດ້ ກໍຄືກັນເດ້ ອາຈານເອີຍ. ກໍຄືຢູ່ ແຕ່ເນາະ ເວລາເນາະອອກສຽງເນາະ ອັນໜຶ່ງ 7 ເນາະ ອັນໜຶ່ງ 7 ມັນກໍຕ່າງກັນແຫຼະ. ອັນຕົວຢ່າງວ່າ 7 ແມ່ນວ່າເຈັບຫົວບໍ່ ເຈັບອັນເລີຍ ເຈັບທ້ອງບໍ່ນີ້ ອັນນີ້ມັນ 7 7. ໂອ້ ຢ່າຮູ້ສອນເອີຍ ສອນນ້ອງ ນ້ອງເວົ້າບໍ່ຖືກ ຟັງອາຈານ ຟັງອາຈານເວົ້າເດີ 7 7 7 ນ້ອງລອງເວົ້າດູ. ໂອ້ ອາຈານເອີຍ ຄືວ່າເວົ້າຍາກແທ້. ອັນນີ້ຂ້ອຍກໍວ່າ 7 ອັນນີ້ຂ້ອຍກໍວ່າ 7 ຂ້ອຍຟັງເຈົ້າເວົ້າກໍເວົ້າຄືດຽວແຫຼະ. ໃຫ້ອາຈານລອງເຮັດ ເວົ້າ ເວລາອາຈານເວົ້າ ອາຈານລອງເຮັດໃຫ້ຂ້ອຍເບິ່ງເດ້ ເພາະວ່າຂ້ອຍກໍຟັງອາຈານເວົ້າກໍແມ່ນຄຳດຽວແຫຼະ. ຂ້ອຍກໍເວົ້າແບບອາຈານ ແຕ່ວ່າອາຈານວ່າຜິດ ແຕ່ຈິດໃຈນ້ອງກໍວ່າຖືກແລ້ວ ແຕ່ວ່າອາຈານວ່າຜິດ. ບັດນີ້ໃຫ້ອາຈານລອງເວົ້າ ອາຈານເຮັດ ລອງເຮັດປາກຂອງອາຈານນີ້ໃຫ້ນ້ອງເບິ່ງ ໄດ້ບໍ່? ບັດນີ້ອາຈານຊິອອກ ອັນມາເວົ້າວິທີອອກສຽງໃຫ້ຖືກເດີ ນ້ອງຟັງດີເດີ. ອັນນີ້ແມ່ນວ່ານ້ອງວ່າ 7 ເນາະ ແຕ່ວ່າເຂົາບໍ່ຮູ້ເນາະ ວ່າ 7 ນະ ຄິດວ່າເຈັບຫົວເຈັບນັ້ນ ແຕ່ວ່າໝາຍຄວາມວ່າເລກ 7 ອັນນີ້ແມ່ນ 7 ນີ້ແມ່ນວ່າ ຟັງອາຈານ ຟັງອາຈານເດີ 7 ລອງເວົ້າເບິ່ງດູ. ອູ້ ເວົ້າກໍເວົ້າ 7 ຄືກັນ. 7. 7. ແມ່ນບໍ່ເນາະ? 7. ເອົ້າ ກໍວ່າ 7 ຄືກັນ ຍັງບໍ່ຖືກ. ບໍ່ແມ່ນນະ 7 ນະ ອັນໜຶ່ງ 7 ອັນໜຶ່ງ 7 ນະ. ເອົາລີ້ນແຍ່ໜ້ອຍໜຶ່ງ. ອັນຢູ່ລຸ່ມນີ້ມັນ ອັນລີ້ນຢູ່ອັນລະດັບທຳມະດານີ້ ອັນປົກກະຕິນີ້. ເດີນ້ອງ ເວລານັ້ນເດີນ້ອງຫັດເວົ້ານະ ແຍ່ລີ້ນນ້ອງນະ ລອງເບິ່ງດູ. ໂອ້ ອັນນີ້ 7 ອັນນີ້ກໍວ່າ 7 ຖືກບໍ່? ກໍຍັງບໍ່ຖືກ ແຕ່ວ່າມັນກໍນ້ອງໄດ້ແຍ່ລີ້ນນ້ອງໄດ້ຕິ. ໂອເຄ. ຂ້ອຍນີ້ຂ້ອຍເອົາຫຼິ້ນຂຶ້ນໄປເທິງແດ່ ອັນນີ້ຂ້ອຍກໍອັບປາກແດ່. ໂອ້ ຖືກບໍ່? ກໍຖືກຢູ່ ແຕ່ວ່າມັນບໍ່ເຮັດແຈ້ງດີນະ. ອາຈານ ນ້ອງຊິລອງເວົ້າອີກເທື່ອໜຶ່ງ. ອັນນີ້ມັນເຈັດ ອັນນີ້ມັນເຈັດ ຖືກບໍ່? ຖືກແລ້ວ. ຖືກ. ແລະ ເວລາເມືອ ນ້ອງເມືອເຮືອນ ຍັງລືມເລີຍ ເບິ່ງບົດຮຽນເລີຍ. ເດີ ໂຕນີ້ເມື່ອນ້ອງຊິໄປບອກພີ່ນ້ອງລາວສູງເຮົາອະ. ສ່ວນຫຼາຍເຂົາເວົ້າບໍ່ຖືກນີ້ ນ້ອງຊິໄປເວົ້າໃຫ້ເຂົາ ໃຫ້ເຂົາ ໂອເຄ ເຮັດຕາມທີ່ອາຈານສອນໃຫ້. ເຂົາໄປເວົ້າໃຫ້ຄົນລາວ ຄົນລາວບໍ່ເຂົ້າໃຈ ໃຫ້ນ້ອງຊິມາຖາມອາຈານເດີ. ພໍດີເຂົາໂທຫາຂ້ອຍ ຂ້ອຍເມືອກ່ອນເດີ. ເອົາ ເມືອໂລດອາຈານ. ເອົ້າ ຈານ ວິກເຮົາເດ້. ໂອ້ ອາຈານກໍມີວິກໄດ໋ຊ່ວງນີ້ນະ. ບໍ່ໄດ້ ຊິເອົາຂອງລູກສິດນີ້.